ນີ້ ມັນເປັນມະເຮັງ ຕິດເຊື້ອ ຕິດເຊື້ອໃນກົກ. ນີ້ເປື່ອຍເດ້ນີ້ ຂ້າງໃນເປື່ອຍ ກັດກ່ອນ ມັນເປື່ອຍ ມັນຈະເປັນຕະຫຼອດແບບນີ້. ເຮົາຕ້ອງໝັ່ນເບິ່ງ ຄັນເບິ່ງບໍ່ຄັກບໍ່ເຫັນຊ້ຳ ບາງທີມັນຫຸ້ມເບິດເດ້ ໜັງນີ້ຫຸ້ມເບິດ. ແຕ່ຂ້າງໃນພຸ້ນ ມັນຈະມີນ້ຳເຊື້ອມັນອອກມາຍ້ອຍ ລາມໄປເລີຍ ແມ່ນໂລດ. ຕຽມຜ່າຕັດໂລດພີ່ນ້ອງ. ນີ້ ເນົ່າ ເຫັນບໍ່? ເນົ່າເປື່ອຍຂ້າງໃນ. ນີ້ຕ້ອງຜ່າຕັດອອກເບິດນີ້ ຊຸມເນົ່ານີ້ ເຫຼືອແຕ່ແກ່ນ ເຫຼືອແຕ່ແກ່ນຂາວມັນຈຶ່ງໄດ້ ແລະ ທາອັງໂກນ ຫຼັງຈາກເຮົາຜ່າຕັດລຽບຮ້ອຍ. ມັນເປັນພະຍາດແບບນີ້ ມັນຍາກເດ້ພີ່ນ້ອງ ທຸລຽນນີ້. ນີ້ ຜ່າຕັດເສັດແລ້ວພີ່ນ້ອງ ອະນາໄມເສັດແລ້ວນີ້ ເກືອບຂາດ. ໂອ້ ບັກໃຫຍ່ພີ່ນ້ອງ. ນີ້ ຄັນຖ້າເຮົາບໍ່ຮັກສານີ້ ມັນຈະເປື່ອຍໄປເລີຍ ກັດຂາດ ຂາດທັງຕົ້ນນັ້ນແຫຼະ. ນີ້ ກະດາດໃສ່ ຊຸບໃສ່ນີ້ ອັງໂກນ ແລ້ວກໍມາເປີ ທາ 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 ຂ້າເຊື້ອມັນ. ນີ້ ອີ່ແມ່ລາວໃຫ້ອັງໂກນ ຂອບໃຈຫຼາຍໆເດີແມ່ເດີ. ນີ້ແຫຼະ ໃຊ້ຂອງເພິ່ນນີ້ແຫຼະ ໄດ້ຜົນພີ່ນ້ອງ ເຊົາ. ແຕ່ວ່າມັນກໍຍັງເປັນເລື້ອຍໆອີກ ຄັນຖ້າເຮົາບໍ່ເບິ່ງ ແຜຕົວນີ້ໃຫ້ມັນເຫິງໆ ມັນກໍຊິເຊົາ. ໂອເຄ ທີ່ຮັບຊົມພີ່ນ້ອງ ແລ້ວກໍຊ່ວຍແກ້ບັນຫາຕົວນີ້ຊິໄດ້ຈັ່ງໃດ? ຄັນຖ້າຜູ້ໃດມີຄວາມຮູ້ປະສົບປະການກໍບອກແດ່. ມັນເປັນເກືອບຢູ່ທຸກກົກ ເອົາແບບນີ້